l'avion puisse fonctionner et ne pas craindre le gel ou la surchauffe. L'huile hydraulique est compliquée à fabriquer et surtout à transporter, puis elle est dangereuse ອະທິບາຍວ່າ ຮ້ອນຫຼາຍ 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 ຂີ່ໄປເນາະ ມັນກໍຈັກມັນກໍຮ້ອນ ແລ້ວເຮັດອັນນ້ຳມັນດິນນະ ໃສ່ ອັນ ແຕ່ວ່າເຮັດໃຫ້ລະບາຍເຄື່ອງຈັກໃຫ້ມັນເຢັນ ໂອ້ ຍາກ ຍາກ ເຮັດຍາກກວ່າໝູ່ ປ້ອງກັນອາກາດ ເຮັດນ້ຳມັນນັ້ນ ອັນນີ້ລະບົບປ້ອງກັນ ແລ້ວລະບາຍຄວາມຮ້ອນນີ້ ມີໄສ້ນຳບັກຫຼາຍ ມີກ່ອງ ໂອ້ ລາຟານຂຶ້ນແລ້ວ. ລະບົບປ້ອງກັນອາກາດ ມີຊິງ ລາຟານຂຶ້ນແລ້ວ ນີ້ກໍສະໄໝນີ້ສົງຄາມກໍມີເຮັດລະບົບປ້ອງກັນອາກາດ ປະເທດກໍມີ ຣັດເຊຍມັນກໍມີ S-300 400 500 ເວີຍ ຂອງອາເມລິກາມັນກໍມີ ຮຳຮອກ ຮຳເມີ ສາມສີ່ເທື່ອເພິ່ນມັນໂຊ ຂອງຝຣັ່ງກໍມີ ແລ້ວແຕ່ຊິໃສ່ຊື່. ເອີຍນະ. ຍົນນ້ອຍ ມໍເຕີຍົນນ້ອຍ ອັນນີ້ກໍຍົນນ້ອຍ ໄລອອນ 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 ອັນນີ້ເດນຕ້າ ເດນຕ້າປລານ ຂີ່ນີ້ ຂີ່ໄດ້ສອງຄົນ ເດນຕ້າປລານນະ ເດນຕ້າປລານ ມໍເຕີນ້ອຍ ເດນຕ້າປລານ ເດນຕ້າປລານ ອັນນີ້ ອັນນີ້ນີ້ ອັນນີ້ບັນລຸນນີ້ ເອົາບັນລຸນໃສ່ແລ້ວກໍຂີ່ໄປໄດ້. ເອົາບັນລຸນນີ້ເກາະໃສ່ນີ້ ບັນລຸນ ຍົນນ້ອຍໂຊ ອັນນີ້ກໍເດນຕ້າປລານ ເດນຕ້າປລານ ຕ້ອງຂີ່ໄດ້ສອງຄົນເສີຍຕົວນີ້ ອັນນີ້ເຮລິຄອບເຕີນ້ອຍ. ເອົາເຮລິຄອບເຕີນ້ອຍ ຂີ່ໄດ້ສອງຄົນເສີຍ. ອັນນີ້ເຂົາເອີ້ນວ່າຍົນສຳລັບອັນນະ ຍົນສະໜຸກ. ໂອ້ຍ ຍົນນີ້ນີ້ໃຊ້ແສງນະ ໂຊລາວ່ານີ້ ມີມໍເຕີສອງອັນ. ອັນນີ້ຍົນພວກເສດຖີດອກ ຂອງຫຼິ້ນຂອງພວກເສດຖີຕົວນີ້ນະ. ອັນນີ້ຍົນປລານເນີ ຍົນປລານເນີ. ໂອ້ ຍົນ T-28 ເກົ່າເດ້ນີ້ນະ ແຕ່ວ່າເປັນ T-28 ລຸ້ນເກົ່າບ້ານເຮົາ 69 ຍົນສະປີດ ໄຟສະປີດ ຍົນ ຄືກັບ T-28 ລະບ້ານເຮົາ ເຢຍລະມັນ. ໂອ້ ແດດຮ້ອນຫຼາຍ ຮ້ອນຫຼາຍ ແດດຮ້ອນຫຼາຍ ແດດຮ້ອນຫຼາຍ. ເບິ່ງເຮລິຄອບເຕີຕົວນີ້ ເບິ່ງຈັກມັນ ປາດ ຈັກສູງພຸ້ນແທ້. ເຮລິຄອບເຕີ ຈັກມັນກໍສ່ຳຈັກລົດໃຫຍ່ນີ້ແຫຼະ. ເຮລິຄອບເຕີນ້ອຍ ສອງທີ່ນັ່ງ. V&M V&M ເດ້ນີ້ ອິນທຣາມໍເຕີ V&M ນັ້ນລະ ອິນທຣາເລເຊ. ໂອ້ ເບິ່ງໂດຣນຕົວນັ້ນ ເຫັນບໍ່? ໂດຣນມັນເຮັດອອກມາໃໝ່ ໂດຣນມັນເຮັດອອກໃໝ່ ເຮັດເລີຍ ໂດຣນຕົວນີ້ ໂດຣນໄອອອຣອງດາ ໂດຣນຕົວນີ້ແປວ່າບິນຖິ້ມລະເບີດໄດ້ ແລ່ນມາບັນລຸນ. ວ່າລຸ້ນໃດກໍມີໝົດ. ໂອ້ ຄົນນີ້ຫຼາຍເດ້ ຫຼາຍວ່າ ຈັກອັນນະ ຄູ່ດຽວມັກຖືກ້ອງຖືຫຍັງສອງສາມໜ່ວຍພຸ້ນ ມີໝົດທຸກປະເພດ ຜູ້ຖອກຜູ້ເຖົ້າເດັກນ້ອຍ ມີໝົດ. ແຕ່ຂອງຂາຍຄືຢູ່ນີ້ແພງເດ້ ຄ່າຝາກລົດແປວ່າເຂົາເກັບເປັນມື້ລົດ ມື້ໜຶ່ງ ລົດໜຶ່ງຄັນໜຶ່ງແປວ່າ 30 ຢູໂຣ. ສະຫຼຸບແລ້ວກໍບໍ່ແພງດອກເນາະ ໝົດມື້. ຄັນເຮົາຊິຂີ່ລົດໄຟໄປແລ້ວກໍເຮັດເອົານາແວັດ ຫຼືວ່າຂີ່ລົດໄຟແລ້ວກໍມີລົດເມບໍລິການໄປ ໂອ້ ໄກຫຼາຍ. ອັນນີ້ກໍແມ່ນຍົນຂອງບຣາຊິນບໍ່ເນຍ. ອັນນີ້ຍົນຝຶກຫັດນັກບິນ ນັກຮຽນນັ້ນນະ ປີໂລດ ນັກບິນໃໝ່ກໍໃຊ້ຍົນນີ້ລະ ຝຶກຫັດ ຝຶກນັກບິນກ່ອນ. ນັກບິນນີ້ຢູ່ເມືອງຝຣັ່ງກໍມີໂຮງຮຽນນັ້ນນະ ແມັກໂມຊະເນາະ ພວກປີໂລດເຂົາເສັງ ເຂົາເສັງໄດ້ແລ້ວກໍຮຽນ. ລາງມີກໍໂຮງຮຽນຈ້າງກໍມີ. ເງິນເດືອນກໍແມ່ນໜ້ອຍເດ້ ເງິນເດືອນນະ ປີໂລດແທ້ກໍ 2600 ແຕ່ຂັ້ນໂອຟິເຊຮອດອັນນະ ເຈເນຣານ 4000 ເວລາບິນກໍໄດ້ເງິນບິນອີກ. ໂອ້ ອາກາດຮ້ອນຫຼາຍ ອາກາດ 35 ອົງສາ ຮ້ອນແທ້ຮ້ອນວ່າ ນີ້ກາງກັນຮົ່ມກໍກາງບໍ່ໄດ້ ເພາະວ່າມັນລົມ ເພາະວ່າຍົນຂຶ້ນຍົນລົງມັນກໍມີຄື້ນລົມເນາະ. ອັນນີ້ຍົນຂອງອາເມລິກາເດ້ນີ້ ຝັ່ງຕົວນີ້ກໍ ສະຫຼຸບແລ້ວໃນອັນແອໂຊປາຣີປີນີ້ກໍມີແຕ່ໂຊອາວຸດກັບໂດຣນນະ ຄົນຫຼາຍແທ້ຫຼາຍວ່າ ຄົນແມ່ນ 2-3 ແສນພຸ້ນລະ ພິລຶກ ຄັນວ່າເດີ່ນບັກກວ້າງໆ ມັນເຕັມ. ນີ້ຄືຊິແມ່ນສະຕັງຂອງອາເມລິກາ. ມີໂດຣນ ເຫັນບໍ່? ໂດຣນອອກໃໝ່ນີ້ ເຫັນບໍ່? ມັນບໍ່ມີຄົນຂັບນະ ເຫັນບໍ່? ເອົາລະເບີດ ເອົາມິດໄຊໃສ່ໄດ້ສະບາຍ ຖິ້ມໂລດ ບໍ່ຕ້ອງ ບໍ່ສ່ຽງ. ຖິ້ມ ຍິງມິດສອງມິດໄຊໄດ້ສະບາຍ ປອດໄພ. ມີຄົນຮ້ອນປານໃດມັນກໍຍັງຢູ່. ອັນໂດຣນ ໂດຣນຂອງອາເມລິກາ ໂດຣນຕົວນີ້ມັນລາຄາ ຂອງອາເມລິກາ ຣີເປີນີ້ມູນຄ່າໄດ້ 30 ລ້ານພຸ້ນນະ. ມິດໄຊນີ້ລາຄາແສນໜຶ່ງ ສອງແສນລະ 50 ພັນຢ່າງຕ່ຳລະ. ຍົນລົບ ຍົນລົບ ເຮລິຄອບເຕີ. ນີ້ກໍເຮັດລົມແຕ່ຮ້ອນຫຼາຍ ຮ້ອນຫຼາຍ ອາກາດລະບໍ່ໄຫວລະ ຊິເປັນລົມແລ້ວນະ. ຂອບໃຈຫຼາຍໆເດີທີ່ມາເບິ່ງ. ອາກາດຮ້ອນຫຼາຍ ຖ່າຍຮູບມັນກໍຍາກ ເພາະວ່າເບິ່ງກ້ອງກໍບໍ່ເຫັນ ມັນມົວຕາ ແດດມັນຈັດໂພດ ແດດຈັດຫຼາຍ. ໂຊກດີທຸກຄົນ.